ສາທຸ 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 ຂໍໃຫ້ລູກຫຼານຈົ່ງຢູ່ດີມີແຮງ ໂຊກໝານລ່ຳລວຍ ນອນຫຼັບໃຫ້ເຈົ້າພໍ້ເງິນພັນ ນອນຝັນໃຫ້ເຈົ້າພໍ້ເງິນໝື່ນ ນອນຕື່ນໃຫ້ເຈົ້າເຫັນເງິນແສນ ແບນມືມາໃຫ້ເຈົ້າໄດ້ແກ້ວມະນີໂຊດ ໂທດຮ້າຍຢ່າໄດ້ມາພານ ມານຮ້າຍຢ່າໄດ້ມາບັງບຽດ ຢ່າໄດ້ມີຜູ້ຄິດຄຽດ ສໍ້ສຽດ ແລະ ນິນທາ ປາກນຳທ້າວໃຫ້ທ້າວອ່ອນຫາ ປາກນຳພະຍາໃຫ້ພະຍາອ່ອນຮັກ ໃຫ້ລູກຫຼານໄດ້ຕາມໃຈມັກໃຈປະສົງທຸກສິ່ງທຸກປະການ ໃຫ້ຢູ່ດີມີແຮງ ແຂງດັ່ງຟ້າ ກ້າດັ່ງດວງຕາເວັນ ແດ່ກໍຂ້ານເທີນ. ກາບສຸກສະບາຍດີພໍ່ແມ່ພີ່ນ້ອງປ້ອງປາຍ ແລະ FC ທີ່ໜ້າຮັກຂອງຈັນສຸກທຸກໆຄົນ ກັບມາພົບມາພໍ້ກັບຈັນສຸກສາວລາວໃນຕ່າງແດນຄືເກົ່າຄືເດີມ. ແລ້ວທີ່ຈັນສຸກເວົ້າໄປຫວ່າງກີ້ນີ້ເນາະ ເປັນຄຳອວຍໄຊໃຫ້ພອນທົ່ວໄປເນາະ ແລ້ວກໍມີຫຼາຍຄົນທີ່ວ່າເພິ່ນສົນໃຈ ແລະ ເພິ່ນໃຫ້ຄວາມສົນອົກສົນໃຈກ່ຽວກັບປຶ້ມອວຍພອນໃນງານຕ່າງໆນັ້ນເອງເດີຈ້າພີ່ນ້ອງເນາະ. ທີ່ວ່າຈັນສຸກເວົ້າໄປຫວ່າງກີ້ນີ້ເປັນຄຳອວຍພອນທົ່ວໄປ ມີຢູ່ໃນປຶ້ມນີ້ເລີຍເນາະ. ມີຫຼາຍຄົນເພິ່ນໃຫ້ຄວາມສົນໃຈກ່ຽວກັບປຶ້ມອວຍພອນ ເປັນຄຳອວຍໄຊໃຫ້ພອນທົ່ວໄປ. ແລ້ວຢູ່ໃນນີ້ ຢູ່ໃນປຶ້ມເຫຼັ້ມນີ້ກໍມີທັງຂັ້ນຕອນໃນການຂໍສົມບັດສົມມາພໍ່ແມ່ ແລະ ນອກຈາກນັ້ນກໍຍັງມີຄຳຂໍສົມບັດສົມມາພໍ່ແມ່ ຂໍສົມບັດສົມມາຜົວ ຜູກຄໍຕໍ່ແຂນຜູ້ເຖົ້າຜູ້ແກ່ ເດັກເລັກເດັກນ້ອຍ ແລ້ວກໍອວຍໄຊໃຫ້ພອນໃນງານຕ່າງໆນັ້ນເອງເນາະ. ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາຈັນສຸກໄດ້ໂດຍຕົງທາງອິນບັອກ ຫຼືວ່າແມັດເຊັນເຈີ ຂໍ້ຄວາມເພຈ. ປຶ້ມດີມີຄຸນນະພາບ ພໍ່ແມ່ພີ່ນ້ອງປ້ອງປາຍຢ່າລືມນຳໄປຮຽນຊ້ອມຮຽນທ່ອງໄວ້ ເພື່ອຈະນຳເອົາໄປອວຍໄຊໃຫ້ພອນໃຫ້ພໍ່ໃຫ້ແມ່ໃຫ້ພີ່ໃຫ້ນ້ອງໃຫ້ຍາດວົງສາຂອງເຮົາ ໃນງານຕ່າງໆ ໃຫ້ເກີດຄວາມເປັນສິລິມຸງຄຸນດີນັກແລ ເພິ່ນວ່າຊັ້ນພີ່ນ້ອງເນາະ. ແລະ ຊັ້ນມາຮອດນີ້ເນາະ ຈັນສຸກເອງຫວັງວ່າຄລິບນີ້ຄົງຈະສ້າງຄວາມສຸກ ແລະ ເປັນປະໂຫຍດໃຫ້ກັບພໍ່ແມ່ພີ່ນ້ອງປ້ອງປາຍນັ້ນບໍ່ຫຼາຍກໍໜ້ອຍ. ຖ້າທ່ານຜູ້ຊົມເຂົ້າມາເບິ່ງແລ້ວເຫັນວ່າຄລິບນີ້ດີ ແລະ ມີປະໂຫຍດ ຢ່າລືມແບ່ງປັນໄປໃຫ້ຄົນທີ່ທ່ານຮັກໄດ້ຮັບເບິ່ງຮັບຊົມນຳ. ສຳລັບມື້ນີ້ຈັນສຸກຂໍລາພີ່ລານ້ອງໄປກ່ອນ ແລ້ວພົບພໍ້ກັນໃໝ່ໃນເທື່ອໜ້າ. ສຳລັບເທື່ອນີ້ສຳບາຍດີ ຢູ່ດີມີແຮງສູ່ຄູ່ສູ່ຄົນ.